ເພາະວ່າລົດເຂົາເຈົ້າມາກິນອາຫານ ກິນອາຫານຈີນແລ້ວ ລາວກັບໄປແລ້ວ. ມາເບິ່ງດູ. ຫຼາຍເນາະ ແມ່ນແຕ່ຄົນຈີນທຸກຄົນ ໃນລົດລາງເຮົານະ. ນີ້ກໍຮ້ານຄ້າຂອງຄົນຈີນ ຮ້ານອາຫານຄົນຈີນ. ແຂກທົ່ວເຂົາເຈົ້າມາກິນອາຫານຢູ່ຮ້ານອາຫານຄົນຈີນ. ງາມ ໂອ້ໂຫ ສາມສີ່ຄັນເນາະ. ເບິ່ງນັ້ນ ໂຮງແຮມກຳລັງເຮັດ. ເຂົາເຈົ້າໄປກິນອາຫານຢູ່ໃນໂຮງແຮມຕົວນີ້. ກິນແລ້ວອອກມາແລ້ວ. ຄົນຈີນເຂົ້າມາຫຼາຍຊ່ວງນີ້. ຂຶ້ນຕົວນີ້ເນາະ. ແຂກກິນເຂົ້າ. ສະບາຍດີທຸກຄົນເນາະ ຂຶ້ນມາເປັນພາບມຸມສູງ. ສະບາຍດີຢ່າງເປັນທາງການທຸກຄົນ. ມື້ນີ້ເຮົາຂຶ້ນມາອັດຄລິບອີກຕາມເຄີຍ ຂຶ້ນມາເປັນພາບມຸມສູງເນາະ ຢູ່ເຂດເມືອງສີໂຄດຕະບອງ. ເຊິ່ງມື້ນີ້ເຮົາມີຂ່າວມາເລົ່າບອກທ່ານຜູ້ຊົມເນາະ ທາງການລາວ ທາງລາວເຮົາເນາະ ເພິ່ນໄດ້ກັບຄືນມາໃຊ້ຕາແສງແບບຄືແຕ່ກ່ອນນັ້ນນະທຸກຄົນ. ເປັນຕາແສງເນາະ ແຕ່ເຮົາກໍບໍ່ເຂົ້າໃຈດອກ ເຮົາຂຶ້ນມາໃນຊ່ວງໃໝ່ນີ້ບໍ່ຮູ້ເນາະ. ກ່ອນປີ 1975 ຄືຫຼັງ ຫຼາຍທ່ານໜ້າຈະຮູ້ເນາະ ຫຼືວ່າແຕ່ກ່ອນແຫຼະ ເອີ້ນວ່າແຕ່ກ່ອນນັ້ນແຫຼະ. ແຕ່ວ່າມາປານນີ້ເພິ່ນກັບເອົາຄືນໂຕຕາແສງຄືນມາໃຊ້ຄືເກົ່າເນາະ. ນີ້ເພິ່ນເອີ້ນຕາແສງ ອັນນ່າ ມັນທາງຍຸກນັ້ນພຸ້ນເນາະ. ທາງເມືອງໄຊທານີມັນຮັບຮອງໜຶ່ງຕາແສງແລ້ວເນາະ ກວມຢູ່ປະມານ 24 ໝູ່ບ້ານບໍ່ 24 23 ນີ້ແຫຼະທຸກຄົນ. ດຽວເຮົາຈະຂຶ້ນລາຍລະອຽດໃຫ້ທຸກທ່ານໄດ້ເບິ່ງເນາະ ຂອງລາຍລະອຽດເນື້ອທີ່ ແລ້ວກະປະຊາກອນເບາະ ຫຼັງຄາເຮືອນເນາະ ແມ່ນຫຍັງປະມານນີ້ເນາະ. ເພິ່ນເອີ້ນຕາແສງ ອັນນ່າ ຊ້າງມີໄຊ ແມ່ນຫຍັງປະມານນີ້ແຫຼະເນາະ. ອັນນີ້ເປັນຕາແສງແລກທີ່ ຕາແສງທຳອິດທີ່ເພິ່ນກັບຂຶ້ນມາກຳນົດໃຊ້ໃນປີ 2025 ນີ້ເນາະ ແລ້ວກໍເພິ່ນກໍຈະຂະຫຍາຍອອກໄປເນາະ ແມ່ນຫຍັງປະມານນີ້. ລໍຕິດຕາມຕາແສງຕໍ່ໄປເນາະ. ອັນນີ້ຕາແສງທຳອິດເພິ່ນກໍໄດ້ອອກມາປະມານນັ້ນລະ ເຮົາກໍຈະເອົາລາຍລະອຽດຕົວນັ້ນຂຶ້ນມາໃຫ້ທ່ານຜູ້ຊົມໄດ້ເບິ່ງ ເບິ່ງວ່າພົນລະເມືອງເບາະ ແມ່ນຫຍັງຕ່າງໆເນາະ ເປັນເຂດມີຈັກກຸ່ມເນາະ ຟາກເນາະ ເຂດນ້ຳງື່ມພຸ້ນແຫຼະ ແຖວນັ້ນກ່ອນເນາະ. ເພິ່ນເຮັດເລີ່ມຈັດຕັ້ງປະຕິບັດຢູ່ເຂດເມືອງໄຊທານີ ເປັນກຸ່ມທຳອິດລະ ເປັນຕາແສງທຳອິດລະ. ດຽວລາຍລະອຽດ ຖ້າທ່ານໃດບໍ່ຮູ້ກໍລົງໄປເບິ່ງທາງເພຈທີ່ເພິ່ນເນັ້ນລາຍລະອຽດກວ່ານີ້ເນາະ. ຍັງມີຫຼາຍໆສື່ທີ່ເປັນທາງການເນາະ ເພິ່ນກໍໄດ້ອັບລົງ ແມ່ນຫຍັງປະມານນີ້ນະທຸກຄົນ ປະມານນັ້ນແຫຼະທຸກຄົນ. ມື້ນີ້ເຮົາມາເລົ່າແບບຄ່າວໆໃຫ້ທຸກທ່ານໄດ້ເບິ່ງເນາະ ລາຍລະອຽດເຮົາກໍຈະເອົາຂຶ້ນແບບນັ້ນໃຫ້ທຸກທ່ານຄືເບິ່ງນະ. ດຽວເຮົາມາເບິ່ງທາງນີ້ ທ້ອງຟ້ານະຄອນຫຼວງວຽງຈັນມື້ນີ້ເນາະ ຕອນແລງມານີ້ຊິຕົກບໍ່ຝົນນີ້ນະ ຄຶມໆຢູ່ນີ້ເນາະ. ໂອ້ ອັນນີ້ຫຼິ້ນ ມີກາບຫຼິ້ນເຂົາເຈົ້າເດ້ເນາະ ເປັນຢາບໍ່ເປັນຫຍັງທຸກຄົນ. ອັນນີ້ກາບຕົວຫຼິ້ນຂອງຄົນຈີນເນາະ ເຂົາເຈົ້າເອົາມາຕາກໄວ້ນີ້. ຄລິບນີ້ປະມານນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມ. ພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ເຮົາມາອັບເດດ ເພິ່ນເຮັດ ເພິ່ນຕັ້ງຕາແສງໃໝ່ໃຫ້ທຸກຄົນໄດ້ເບິ່ງ ຈະປະມານນີ້ລະ. ດຽວເອົາໄວ້ພົບກັນໃໝ່ໃນຄລິບ ຄລິບນີ້ປະມານນີ້ແລ້ວ.